ໂຕເອງຄົນຂີ້ຢ້ານເລີຍນີ້ກໍຄິດວ່າ ໂອ້ ໃຊ້ໄດ້. ຍັງຕິດຢູ່ ມີຄົນມາ. ໄປ ໄປ. ເອົາ ກໍກາບສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ສະບາຍດີເນາະ. ມື້ນີ້ກໍເຮົາຊິມາຕໍ່ເລື່ອງຈາກເລື່ອງເກົ່າເນາະ. ເລື່ອງເກົ່າທີ່ວ່າ EP 2 ເນາະ. ອັນນີ້ເປັນ EP 2 ເຮົາຊິມາຕໍ່ເລື່ອງຈາກເລື່ອງເກົ່າເລື່ອງເດີມເນາະ. ກໍຄືວ່າຄືນນີ້ ມັນເປັນຄືນທີ່ວ່າ ຄືນກ່ອນຊິສິກ. ຄືນກ່ອນຊິສິກ ເພາະວ່າຕື່ນເຊົ້າມາປຶບນີ້ ເຮົາຊິໄປເກັບກະດູກແມ່ນບໍ່? ເກັບກະດູກມາເຂົ້າທາດແລ້ວກໍຫຼາຍຢ່າງແດ່ ແລ້ວກໍສິກອອກໄປຫັ້ນນະ. ຈົບຂ່າວ ສຳເລັດຜົນແລ້ວນະ ເຮັດພິທີຮຽບຮ້ອຍແລ້ວນະ. ຄືນຊິສິກປຶບບາດນີ້ເນາະ ກໍຄືເຄີຍແລ້ວບາດນີ້ນະ ນອນຢູ່ນຳກັນສາມອົງ. ຄູບາເພິ່ນກໍໄປຂອງເພິ່ນແລ້ວ ຄູບາເພິ່ນໄປຂຶ້ນກຸຕິເພິ່ນເນາະ ເພິ່ນໄປສວດມົນ. ມານອນຄືນນີ້ນີ້ ໂອ້ ຄືນນີ້ແປກໆ ມັນແປກຢ່າງໜຶ່ງຄືນນີ້ນະ ຄູບາຍາເພິ່ນນີ້ຊິມາເວົ້າແຕ່ຫົວຄ່ຳ ຕັ້ງແຕ່ 6 ໂມງ ຈັ່ງໄຫວ້ພະແລ້ວ ເວົ້າມາວ່າ ຈຸນ້ອຍເອີຍ ມື້ແລງນີ້ນອນໄວເດີ ມື້ແລງນີ້ ແບບວ່າ ເວົ້າສ່ຳນີ້ເລີຍນະ ເວົ້າວ່າ ຈຸນ້ອຍເອີຍ ມື້ແລງນີ້ຫ້າມນອນເດີ ນອນໄວ. ແບບວ່ານອນຄິດແບບວ່າ ເອີ ແປກໆເດ້ ບໍ່ເຄີຍເວົ້າປົກກະຕິນະ. ເລື່ອງຫຍັງ ແມ່ນໆ ເຮົາກໍຄິດວ່າເປັນເດັກນ້ອຍນະ ເປັນທາງພວກເພິ່ນດອກ ຂ້ອຍເອງກໍບໍ່ມີໂທລະສັບ ຕອນຍັງນ້ອຍຢູ່ ບໍ່ມີໂທລະສັບດອກ. ແຕ່ໝູ່ຫັ້ນມີ ໝູ່ຢູ່ນຳກັນນະ ລຸ້ນອ້າຍນີ້ແຫຼະ ກໍສອດຄໍເບິ່ງເຂົາຫຼິ້ນເກມຫັ້ນນະ. ເຂົາຫຼິ້ນເກມແດ່ ເບິ່ງໜັງແດ່. ເວລາປະມານ ຄັນບໍ່ເວົ້າເປັນພາສາໄທກໍປະມານ 5 ທຸ່ມກວ່ານະ ບ້ານເຮົາກໍ 11 12 ໂມງນີ້ແຫຼະ. ປະມານເກືອບຊິ 12 ໂມງນີ້ແຫຼະ. ຢູ່ໆ ພາກັນໄດ້ຍິນສຽງເບິ່ງໜັງ ພາກັນເບິ່ງໜັງຢູ່ສາມອົງນີ້ ສ່ອງຄໍເບິ່ງໂທລະສັບໜ້ອຍດຽວ ເພິ່ນຕົວສາມອົງນະ. ໝໍມີໂທລະສັບນອນກາງ ແລ້ວກໍນອນຂ້າງໆຫັ້ນນະ ສ່ອງເບິ່ງໜັງ ແຕ່ເລື່ອງຫຍັງຈຳບໍ່ໄດ້ແລ້ວ. ສ່ອງເບິ່ງປຶບ ຊິວ່າໄດ້ຍິນສຽງຢູ່ຫຼັງຄາ ໄດ້ຍິນສຽງກອກແກກ ກອກແກກ ປະມານນັ້ນ. ປະມານນັ້ນ ຕອນແລກຄິດວ່າເປັນນົກຫັ້ນນະ. ຄິດວ່າເປັນນົກແບບມາຍ່າງຢູ່ຫຼັງຄາ ວ້າ ຫຼັງຄາວັດເນາະ ປົກກະຕິມັນກໍມີລົງແມ່ນບໍ່ ຫຼັງຄາວັດຫັ້ນ ເປັນຊົງມັນຈັ່ງຊັ້ນຫັ້ນນະ. ນົກຫາຫຍັງຊິມາຈັບກິນຈັບຫຍັງ ກັບເຊີຍໆ ໂທລະສັບໄປ. ຊິຈັກໜ່ອຍອ້າຍຜູ້ທີ່ລາວຈັບໂທລະສັບຫັ້ນ ປ່ອຍສຽງລົງບາດນີ້ ປ່ອຍສຽງນຳ. ແປກເນາະ. ແປກແລ້ວບາດນີ້ ແລ້ວກໍແນມໜ້າ ແນມໜ້າສູ່ຂ້ອຍສອງຄົນ. ແນມໜ້າກັນນະບາດນີ້. ສູ່ຂ້ອຍຍັງນ້ອຍ ແຕ່ອ້າຍລາວຍັງເດັກແລ້ວ ລາວກໍປະມານ 18 19 ໄປເລີຍ. ແມ່ນບໍ່? ຂ້ອຍຍັງນ້ອຍຢູ່. ລືມແນມໜ້າກັນຫຼອກແຫຼກຫຼອກແຫຼກ. ໄປບາດນີ້ ຄິດຢ້ານ ໂອ້ຍ ລູກຫົວຈັ່ງວ່າບາດນີ້ສຽງດັງແຮງຂຶ້ນ ແຮງຂຶ້ນ. ແຮງແຮງສຽງ ຕອນແລກໄດ້ຍິນສຽງແບບ ຕອນແລກໄດ້ຍິນສຽງແບບກອກແກກ ກອກແກກ ມັນເດີນໄປ ມັນສຽງລາກ ມັນດັງແບບວ່າ ແບບປະມານວ່າຄົນແກ່ຄົນມາ. ແມ່ນຫຼັງຄາ. ແມ່ນໆໆ ຄວາມຮູ້ສຶກແບບປະມານວ່າ ຄືເຮົາເຄີຍ ເຮົາລາກຂວດໄມ້ໄປຕາມດິນຕາມຫຼັງຄາແບບນີ້ ມັນຊິດັງແບບອາດ ອາດ ຊີ້ນະ. ເລີ່ມແນມໜ້າກັນບາດນີ້ ຂ້ອຍດຶງຜ້າເຫຼືອງມາ. ໂອ້ ມາຕຸ້ມໂຕໄວ້ບາດນີ້ ບຽດໂຕເຂົ້າຫາອ້າຍແລ້ວ ເຂົ້າຫາຕົວອ້າຍເນາະ. ຢ້ານບາດນີ້ ຊິຈັກໜ່ອຍ ຫາກໍເວົ້າກັນ ບໍ່ມີໃຜປາກ ບໍ່ໄດ້ປາກນຳກັນ ເວົ້າບໍ່ອອກ ເວົ້າບໍ່ອອກເລີຍ ແນມໜ້າກັນແບບປະມານຮູ້ໃຈວ່າ ມັນມີຫຍັງຈັກຢ່າງ ແນມໜ້າກັນປະມານຮູ້ໃຈຫັ້ນນະ. ກໍໄດ້ຍິນສຽງ ພໍຈະຄາວ ມັນໄດ້ຍິນສຽງລາກຢູ່ຫຼັງຄາ ຫຼັງຄາວັດຫັ້ນ ຫຼັງ ແບບປະມານວ່າຍ່າງວົນເລີຍນະ. ວົນເລີຍ. ແບບວ່າປະມານວ່າວົນ ບໍ່ໄດ້ຢູ່ໝ່ອງເກົ່ານະ. ຫຼັງຄາມັນເປັນແບບນີ້ບໍ່? ຄືຫຼັງຄາວັດທົ່ວໄປມັນຊິມີຊົງມາແບບນີ້ນະ. ແຕ່ວ່າ ມັນໄດ້ຍິນສຽງແກ່ແບບຄ້າຍໆແບບຄົນລາກຄົນມາແບບອາດ ອາດ ແບບນີ້. ພໍເມື່ອຍ ເມື່ອຍປະມານ 5 ຫາ 10 ນາທີໄດ້ຍິນສຽງນະ. ແຮງຂຶ້ນ ແຮງຂຶ້ນ ຈັກໜ່ອຍໄດ້ຍິນສຽງລາກຕາມດິນບາດນີ້. ສຽງ ແມ່ນໆໆ ສຽງລາກຕາມດິນປະມານວ່າອອກວັດໄດ້ບາດນີ້ເລີຍ. ສຽງລາກປະມານອອກວັດບາດນີ້ ກໍຄືເຮົາແບບວ່າ ຄືເຮົາລາກປະມານດິນແບບ ຄັນເຮັດຫຍັງເຮັດຄືວ່າລາກປະມານດິນບາດນີ້ ໂອ້ ຂົນລຸກເວີຍບາດນີ້. ບາດນີ້ພາກັນແນມໜ້າກັນແລ້ວຄິດບາດນີ້ ຄິດເລື່ອງທີ່ອາຍາກໍທີ່ວ່າ EP ແລ້ວຫັ້ນເດ້ ເວົ້າໄປວ່າອາຍາກໍລາວບອກວ່າ ບາງທີເຂົາຊິສົ່ງຊ້າງ ສົ່ງເສືອ ສົ່ງສິງມາຍ່າງອອກວັດໃຫ້ເຂົາເລີຍນະ. ເລີ່ມຄິດບາດນີ້ ບາດມັນບອກວ່າ ເຮີ້ຍ ເວົ້າຄິດໃນໃຈ ບໍ່ທັນເວົ້າກັນວ່າ ເວົ້າກັນຕອນເຊົ້າ ຄິດເວົ້າ ຄິດໃນໃຈວ່າ ບໍ່ແມ່ນວ່າເຂົາສົ່ງຂອງມາຫາອາຍາບໍ່ ຂ້ອຍວ່າ. ຄືວ່າໄດ້ຍິນສຽງລາກ ໂອ້ ເປັນຊົ່ວໂມງໜຶ່ງຂອງຍາມເຊົ້າ ລາກຍ້ອນເລີຍ ເລີ່ມຕົກໃຈ ເລີ່ມຢ້ານ ມັນກໍລາກ ລາກຈົນຂ້ອຍເຜີຫຼັບຫັ້ນນະ ຈົນຂ້ອຍຫຼັບມາ. ບາດນີ້ຕື່ນເຊົ້າມານະ ຕື່ນມາກໍຕື່ນຕັ້ງຕີ 5 ພຸ້ນແຫຼະ ຕື່ນຕີ 4 ເຄິ່ງ ຕີ 5 4 5 ໂມງເຊົ້ານີ້ແຫຼະ ຕື່ນມາ ມາໄຫວ້ພະຕອນເຊົ້າເດ້. ມາໄຫວ້ພະຕອນເຊົ້າເດ້ ສວດມົນຕອນເຊົ້າ. ແລ້ວບາດນີ້ອາຍາເພິ່ນຊິເຄັ່ງຄັດ ແບບວ່າໄຫວ້ພະ ແລ້ວກໍພາໄປກວດເດີນວັດເດີນຫຍັງນະ. ຂ້ອຍນອນນ້ອຍເນາະ ຜູ້ຂ້ອຍເພິ່ນຊິນອນຕີ 1 ຕີ 2 2 3 ໂມງເຊົ້ານະ ຂ້ອຍນອນ ນອນຫຼັບເລີຍ ຫຼາຍເນາະ ຂ້ອຍກໍຕື່ນມາຕອນເຊົ້າ ຄືຄົນບໍ່ນອນ ໂນໂຄໂລ ຄືເດີນຢູ່ ຍ່າງຍ່າງປະມານນີ້ ແລ້ວກໍ ວ່າ ແລ້ວກໍຈັບໄຟໂຄມນີ້ແຫຼະ ໄຟໂຄມ ຂ້ອຍຍັງຢ້ານ ບໍ່ຫ່ານ ຢ້ານແລ້ວ ໄດ້ຍິນຢ້ານນີ້ ຂ້ອຍຈັບໄຟໂຄມເຂົາ ຂ້ອຍນ້ອຍສຸດດອກ ຂ້ອຍເປັນຕົວນ້ອຍສຸດ ໂຕນ້ອຍໆ ອັນນີ້ໂຕນ້ອຍ ຕອນແລກນ້ອຍ ແຕ່ວ່າຈັບໄຟໂຄມເຂົາສ່ອງຫັ້ນສ່ອງນີ້ຢູ່ ຢ້ານມາທາງຫຼັງເຂົານັ້ນບໍ່? ຢ້ານມາທາງຫຼັງເຂົານັ້ນ ໂອ້ ຍ່າງຈົນຊິກອດແຂນ ມັນຊິກອດແຂນ ຊິກອດແຂນຕົວ ແຂນຄູ່ບ້ານນະ ຢ້ານຫັ້ນນະ ຕໍ່ມາກໍ ຄືວ່າ ຊິວ່າຈັ່ງໃດວະ ເຮົາກໍໄປເກັບກະດູກນີ້ແຫຼະ ແຕ່ວ່າເຄີຍເອົາຊວນມາປະມານ 7 ໂມງ 8 ໂມງກໍຊິເລີ່ມ ກຽມເຄື່ອງກຽມຂອງປະມານ 6 ໂມງປາຍ 7 ໂມງນັ້ນນະ ກຽມເຄື່ອງຂຶ້ນລົດໄປເຂົ້າປ່າຊ້ານີ້ແຫຼະ ເຂົ້າປ່າຊ້າໄປປຶບ ໄປເກັບດູກເກັບຫຍັງເຂົ້າຖ້ຳເພິ່ນນະ ເພື່ອຊິສຶກຫັ້ນນະ ອອກໄປບາດນີ້ ໄປເລົ່າໃຫ້ພໍ່ມັນຟັງ ກ່ອນຊິເກັບດູກເຂົາກໍ ໄດ້ຍິນຕອນຄືນນະ ແມ່ນໆ ຊິເກັບດູກເນາະ ເຮົາຄືເຮົາເຄີຍຫັ້ນແຫຼະ ທີ່ບັນ ຄືກັນເນາະ ແບບໄປເຮົາກໍໄປປູສາວຢູ່ປ່າຊ້ານະ ແລ້ວກໍ ປູກັນນັ້ນແຫຼະ ແມ່ນໆ ເຮົາໄປຈົວແລ້ວກໍໄປນັ່ງ ເພິ່ນກໍເອົາເຄນຢາສູບ ເຄນນ້ຳ ເຄນຫຍັງມາໃຫ້ກິນນະ ນັ່ງລົມກັນຢູ່ວ່າກັບພໍ່ນີ້ນະ ກັບພໍ່ເພິ່ນ ຈົວອົງໜຶ່ງຫັ້ນເວົ້າ ຈົວທີ່ຢູ່ນຳກັນເວົ້າວ່າ ມື້ຄືນນີ້ໄດ້ນອນເບິດຄືນ ໄດ້ນອນເບິດຄືນວ່າ ເປັນຫຍັງ ຈົວວ່າບໍ່ໄດ້ນອນ ພາກັນຫຼິ້ນໂທລະສັບເບິດບໍ່ ວ່າ ໃສຄືໄດ້ ມີໂທລະສັບຢູ່ນີ້ ເພິ່ນວ່າ ມັນຮ້ອນຢູ່ນອນຄືຫຍັງ ເພິ່ນວ່າ ຢ້ານຫຍັງ ວ່າ ໂອ້ຍ ຄັນມັນໄຟມັນລາມຂຶ້ນມາເບິດຄືນ ວ່າ ຫຼັບໄປນອນຢູ່ ວ່າ ແລ້ວເວົ້າເພີ່ມໄປມາ ເພິ່ນກໍບໍ່ເຊື່ອແຫຼະ ຕອນແລກເພິ່ນກໍບໍ່ເຊື່ອ ຢູ່ໆ ອາຍາຫັ້ນ ເພິ່ນບໍ່ໄດ້ສູບຢາດອກ ຢາເພິ່ນມາເຄນໃຫ້ຕາມພາສານະ ຄວາມເຊື່ອເພິ່ນວ່າ ມາເຄນຢາໃຫ້ຄູບາອາຈານສູບ ແລ້ວຊ້ຳກັບວ່າເຄນຜູ້ຕາຍນະ ວ່ານະ ເຄນກັບວ່າເຄນກັບຜູ້ຕາຍ ແມ່ນໆ ອັນນັ້ນສູບກະປະມານວ່າເພິ່ນໄດ້ສູບນຳນະ ເພິ່ນຕໍ່ກັນນະ ແຕ່ບໍ່ໄດ້ສູບດອກ ມຸ້ຍໄປສູບຢູ່ໃສ ຜູ້ມາເຄນນະ ສູບເອງຄືເກົ່ານະ ຢາ ເພິ່ນກໍວ່າ ໂອ້ຍ ຄືຕົວນັ້ນມັນກໍເວົ້າອີ່ຫຼີແຫຼະ ເພິ່ນວ່າ ເພິ່ນກໍຢາກ ເຊື່ອແລ້ວບັດນີ້ ເພິ່ນກໍເລີ່ມເຊື່ອແລ້ວ ເພິ່ນຮູ້ປະຫວັດຢູ່ແລ້ວນະ ອາຍານີ້ກໍຮູ້ແລ້ວ ເພິ່ນເຄີຍໄດ້ມານະ ເພິ່ນກໍເຊື່ອ ເຊື່ອເຮົາ ເພິ່ນກໍວ່າ ໂອ້ ຫຼັງຈາກທີ່ວ່າຢູ່ປ່າຊ້າແລ້ວ ຫຼັງຈາກທີ່ວ່າເລົ່າສູ່ກັນຟັງນະ ຄູບາອາຈານເພິ່ນກັບເຖົ້າຜູ້ແກ່ໃນບ້ານ ຈົບໆກັນໄປ ເພິ່ນກໍຮູ້ສຶກແປກໆແລ້ວ ຈົບກັນໄປບັດນີ້ ເກັບກະດູກເຂົ້າຖ້ຳທີ່ເຮົາເຄີຍຫັ້ນແຫຼະ ຕາມປະເພນີບ້ານເຮົາ ຮີດຄອງບ້ານເຮົານະ ກໍເມືອເຮືອນ ບັດນີ້ພາກັນເມືອເຮືອນດີຫັ້ນແຫຼະ ເຮືອນຜູ້ເສຍຊີວິດຫັ້ນແຫຼະ ພາກັນສິກກັນຫຍັງ ເພິ່ນກໍສິກໃຫ້ເຮົາຫັ້ນນະ ລາດສິກຂາ ສ່ຳນີ້ແຫຼະພີ່ນ້ອງເອີຍ ເລື່ອງທີ່ເກີດຂຶ້ນກັບເນນນ້ອຍທີ່ເຄີຍບວດຫຼາຍປີກ່ອນ ທີ່ຍັງເປັນເດັກນ້ອຍຈັ່ງຊັ້ນ ກໍມີສ່ຳນີ້ແຫຼະ ຖືວ່າຈົບແມ່ນບໍ່? ແມ່ນໆ ຖືວ່າຈົບ EP ນີ້ຈົບໃນເລື່ອງນີ້ EP 2 ເນາະ ແມ່ນໆ ຖືວ່າ ກໍຖືວ່າ ທຸກຄົນຟັງ ແມ່ນໆ ທຸກຄົນຟັງກໍອາດຊິວ່າເປັນເລື່ອງທຳມະດານະ ແຕ່ວ່າສຳລັບໂຕຂ້ອຍເອງ ຄົນທີ່ຢ້ານເລື່ອງນີ້ກໍຖືວ່າ ໂອ້ ທ້າທາຍ ຫຍັງ? ຫຍັງ? ໄປ ໄປ.